ສະບາຍດີທ່ານຜູ້ຊົມ, ກັບມາພູດຄຸຍກັນເຊັ່ນເຄີຍ ທອກທາມກັບແມັກ ໃນວັນທີ 5 ພຶດສະພາ ປີ 2026. ເລື່ອງຂອງ EP ນີ້ກໍເປັນເລື່ອງທີ່ເວົ້າໄດ້ວ່າ ໜ້າປາບປື້ມໃຈ ແລະກໍໜ້າສະແດງຄວາມຍິນດີຕໍ່ກັບຊາວໄທທັງປະເທດ, ນັ້ນກໍຄືອ່າວເກືອກຈາກເກາະສິມິລັນ, ຈາກທີ່ເຄີຍເປັນ hidden gem ຄວາມໝາຍກໍຄືເປັນເພັດເມັດງາມທີ່ຊ່ອນເລັ່ນ ຫຼືວ່າເພັດໃນຕົມ ສູ່ທັອບ 10 ຂອງໂລກທ່ານຜູ້ຊົມ ໃນປີ 2026 ຊາຍຫາດທີ່ດີທີ່ສຸດໃນໂລກ. ເຊິ່ງນີ້ກໍເປັນຂ່າວສົດຮ້ອນໆທີ່ເພິ່ງຈະມີການປະກາດອອກມາ ແລ້ວກໍຕັ້ງແຕ່ມື້ວານນີ້ເນາະ ມາຈົນເຖິງປັດຈຸບັນ ກໍມີສຳນັກຂ່າວໄທຫຼາຍສຳນັກທີ່ໄດ້ລາຍງານກ່ຽວກັບເລື່ອງນີ້ໄປ, ເນື່ອງຈາກວ່າເປັນເລື່ອງທີ່ໜ້າພາກພູມໃຈຕໍ່ກັບຊາວໄທທັງປະເທດ ແລະກໍແນ່ນອນຕາມສະໄຕຂອງຊ່ອງເຮົາ, ເຮົາຈະບໍ່ໄດ້ມາລາຍງານໃຫ້ຮູ້ພຽງແຕ່ຢ່າງດຽວ, ແຕ່ເຮົາຈະມາພູດຄຸຍ ແລ້ວກໍວິເຄາະປະເດັນທີ່ໜ້າສົນໃຈຂອງເລື່ອງລາວດັ່ງກ່າວ ແລ້ວກໍເປັນຫຍັງເນາະ ອ່າວເກືອກຈຶ່ງທະຍານໄປສູ່ທັອບ 10 ຂອງໂລກໄດ້ທ່ານຜູ້ຊົມ. ໜຶ່ງເລີຍມາເລີ່ມທີ່ໄຮໄລຂອງເລື່ອງນີ້ກັນກ່ອນ. ອ່າວເກືອກນີ້ກໍຢູ່ໃນອຸທິຍານແຫ່ງຊາດໝູ່ເກາະສິມິລັນແມ່ນບໍ່? ຕິດອັນດັບ 10 ຊາຍຫາດທີ່ດີທີ່ສຸດໃນໂລກໃນປີ 2026 ທ່ານຜູ້ຊົມ. ເຊິ່ງການຈັດອັນດັບໃນຄັ້ງນີ້ກໍມາຈາກຜູ້ຊ່ຽວຊານຫຼາຍກວ່າ 1,000 ຄົນຈາກທົ່ວໂລກ. ແລະກໍນອກຈາກນີ້ເນາະ ໄທຍັງມີຕິດເພີ່ມອີກສອງແຫ່ງ, ນັ້ນກໍຄືຫາດພາຣາໄດທີ່ຕິດອັນດັບ 23 ແລ້ວກໍຫາດຟຣີດອມຕິດອັນດັບ 27 ທ່ານຜູ້ຊົມ. ສອງເລີຍກໍຄືຮູ້ຈັກອ່າວເກືອກເນາະ ທີ່ທຳຄວາມຮູ້ຈັກກ່ຽວກັບອ່າວເກືອກວ່າເປັນຫຍັງ ເຫດໃດຈຶ່ງໄປເຖິງທັອບ 10 ຂອງໂລກໄດ້ທ່ານຜູ້ຊົມ. ເຊິ່ງອ່າວເກືອກກໍຕັ້ງຢູ່ທີ່ເກາະແປດ ກໍເປັນເກາະສິມິລັນ, ກໍເປັນຈຸດແລນມາກຫຼັກຂອງເກາະ. ຈຸດເດັ່ນກໍຄືນ້ຳທະເລສີຟ້າໃສລະດັບໂລກ ແລ້ວກໍມີຫາດຊາຍຂາວລະອຽດ, ມີຫີນເຮືອໃບທີ່ເປັນຈຸດຊົມວິວ ຫຼືວ່າເປັນໄອຄອນິກຂອງເກາະແຫ່ງນີ້ທ່ານຜູ້ຊົມ. ເນື່ອງຈາກວ່າຫີນນີ້ເປັນຫີນຂະໜາດໃຫຍ່ເນາະ ແລ້ວກໍເປັນລັກສະນະຄ້າຍເຮືອໃບ ຈຶ່ງຕັ້ງຊື່ວ່າຫີນເຮືອໃບ. ຄວາມພິເສດກໍຄືເປັນການຈຳກັດຊ່ວງເວລາເປີດປິດທ່ານຜູ້ຊົມ. ນີ້ແຫຼະກໍຄືເປັນຂໍ້ທີ່ແຕກຕ່າງ ແລ້ວກໍພິເສດ, ຈຳກັດຊ່ວງເວລາເປີດປິດ, ບໍ່ໄດ້ເປີດທັງລະດູການ ແລ້ວກໍບໍ່ໄດ້ເປີດທຸກວັນເນາະ, ກໍຄືຕັ້ງແຕ່ປະມານ 15 ຕຸລາຄົມ ໄປຈົນເຖິງ 15 ພຶດສະພາຄົມ, ກໍມີຊ່ວງເປີດ ແລ້ວກໍຊ່ວງປິດຕາມລະດູການ. ບໍ່ມີການທ່ອງທ່ຽວແບບຄ້າງຄືນ ເທົ່າກັບລົດແຮງກົດດັນຈາກທຳມະຊາດ, ເຮັດໃຫ້ເປັນແລບີດ ເທົ່າກັບໄດ້ຄວາມສວຍງາມ ບວກກັບຄວາມເຂົ້າເຖິງຍາກ, ເຮັດໃຫ້ໜ້າສົນໃຈແມ່ນບໍ່? ເມື່ອມີຄວາມເຂົ້າເຖິງຍາກ ແລ້ວກໍຍັງຮັກສາຄວາມບໍລິສຸດທ່ານຜູ້ຊົມ. ແລ້ວກໍຕໍ່ມານີ້ຄືເລື່ອງທີ່ສຳຄັນທີ່ສຸດ ແລ້ວກໍເປັນຕົວແປທີ່ສຳຄັນທີ່ສຸດ, ນັ້ນກໍຄືໂມເດວການບໍລິຫານຈັດການ, ເຊິ່ງຫົວໃຈຫຼັກທີ່ເຮັດໃຫ້ອ່າວເກືອກແຫ່ງນີ້ໄປຕິດອັນດັບຂອງໂລກນີ້ ບໍ່ແມ່ນແຕ່ພຽງຄວາມສວຍງາມເນາະ, ສຳຄັນກໍຄືການບໍລິຫານຈັດການທ່ານຜູ້ຊົມ. ການຈຳກັດນັກທ່ອງທ່ຽວ, ການປິດເກາະເພື່ອຟື້ນຟູທຳມະຊາດເປັນຊ່ວງໆ, ດັ່ງທີ່ເຮົາໄດ້ເວົ້າໄປເນາະວ່າມີການເປີດປິດເປັນລະດູການເປັນຊ່ວງໆ, ບໍ່ໄດ້ເປີດທຸກວັນ ຫຼືວ່າບໍ່ໄດ້ເປີດທຸກເດືອນ, ເຮັດໃຫ້ມີການມີເວລາໃນການບໍລິຫານຈັດການ ແລ້ວກໍການຟື້ນຟູ, ຄຸມຂະຫຍະ ແລະກໍກິດຈະກຳຢ່າງເຂັ້ມງວດ. ຜົນລັບທີ່ໄດ້ກໍຄື ລະບົບນິເວດຍັງສົມບູນໃນລະດັບທີ່ວ່າສູງ, ພາບລັກເທົ່າກັບລັກຊວຣີເນາະ, ເປັນການທ່ອງທ່ຽວທຳມະຊາດທີ່ວ່າລັກຊວຣີ ຫຼືວ່າຫຼູ, ເນື່ອງຈາກວ່າດັ່ງທີ່ເຮົາໄດ້ເວົ້າໄປ ບໍ່ໄດ້ເປີດທຸກວັນ, ບໍ່ໄດ້ເປີດທຸກເດືອນເນາະ, ຕ້ອງມີຊ່ວງເປີດປິດ ແລ້ວກໍຈຳກັດການເຂົ້າຊົມ. ສະນັ້ນເຮັດໃຫ້ມີຄວາມເຂົ້າເຖິງຍາກຢູ່, ຈຶ່ງມີຄວາມພິເສດເນາະ. ດັ່ງທີ່ເຮົາຮູ້ກັນແຫຼະວ່າ ໃດກໍຕາມ ເມື່ອມັນມີຄວາມເຂົ້າເຖິງຍາກ, ມີຄວາມພະຍາຍາມໃນການເຂົ້າເຖິງເນາະ, ເມື່ອມັນມີການຈຳກັດ ມັນເຮັດໃຫ້ມັນມີຄວາມພິເສດ ແລ້ວກໍຄົນຍິ່ງຢາກມາບໍ່ທ່ານຜູ້ຊົມ. ສີ່ນີ້ກໍຄືເລື່ອງຂອງມູນຄ່າທາງເສດຖະກິດ. ເຖິງວ່າບໍ່ມີລາຍໄດ້ຕົວເລກທີ່ວ່າສະເພາະຂອງອ່າວເກືອກແບບແຍກເນາະ, ແຕ່ວ່າໂຄງສ້າງລາຍໄດ້ຂອງອ່າວເກືອກນີ້ມາຈາກຄ່າເຂົ້າອຸທະຍານທ່ານຜູ້ຊົມ, ເຊິ່ງຕ່າງຊາດຈະເກັບຢູ່ທີ່ 500 ບາດຕໍ່ໜຶ່ງຄົນ, ສ່ວນຄົນໄທນັ້ນຈະຢູ່ທີ່ 100 ບາດຕໍ່ໜຶ່ງຄົນ. ຖ້າເປັນແພັກເກັດທົວຈະຢູ່ທີ່ປະມານ 1,700 ບາດ ຫາ 2,500 ບາດຕໍ່ຄົນ. ເຊິ່ງຖ້າເຮົາມາຄຳນວນໃນເຊີງວິເຄາະເນາະ, ນັກທ່ອງທ່ຽວທີ່ເຂົ້າມາວັນລະ 3,000 ຄົນໃນຊ່ວງພີກທ່ານຜູ້ຊົມ, ນີ້ຄືການຄຳນວນວິເຄາະແບບຄ່າວໆ ປະມານ 3,000 ຄົນໃນຊ່ວງພີກຕໍ່ວັນ, ຈະເຮັດໃຫ້ມີລາຍໄດ້ໝູນວຽນຕໍ່ວັນຢູ່ທີ່ປະມານ 5 ເຖິງ 10 ລ້ານບາດຕໍ່ໜຶ່ງວັນທ່ານຜູ້ຊົມ. ຖືວ່າເປັນລາຍໄດ້ໝູນວຽນທີ່ຄ່ອນຂ້າງຈະມະຫາສານຕໍ່ກັບ ລາຍໄດ້ທີ່ກະຈາຍໄປສູ່ຜູ້ທີ່ໃຫ້ບໍລິການເນາະ ແລ້ວກໍລາຍໄດ້ຂອງປະເທດໄທ ນັ້ນກໍຄືເຂົ້າງົບປະມານຂອງແຜ່ນດິນ. ເຊິ່ງຖ້າເວົ້າຕໍ່ລະດູການກໍຄື 7 ເດືອນເນາະ, 1 ປີຈະເປີດໃຫ້ບໍລິການ 7 ເດືອນແມ່ນບໍ່? ຈະແຕະລະດັບຫຼັກພັນລ້ານບາດທ່ານຜູ້ຊົມ. ນີ້ຄື High Value Low Value Tourism ຄວາມໝາຍກໍຄືຄົນບໍ່ຕ້ອງເຍອະ ຫຼືວ່າຄົນບໍ່ຕ້ອງຫຼວງຫຼາຍ ແຕ່ວ່າຄ່າໃຊ້ຈ່າຍສູງ ບວກກັບເປັນການທ່ອງທ່ຽວຄຸນນະພາບ ກໍຄືບໍ່ເນັ້ນຈຳນວນຄົນນັກທ່ອງທ່ຽວ ແຕ່ວ່າເນັ້ນການຄວບຄຸມປະລິມານຜູ້ທີ່ເຂົ້າມາທ່ອງທ່ຽວ ແຕ່ວ່າຍັງໄດ້ຄ່າໃຊ້ຈ່າຍທີ່ສູງ ແລ້ວກໍເປັນການທ່ອງທ່ຽວທີ່ຄຸນນະພາບເນາະ ຈຶ່ງເຮັດໃຫ້ມີລາຍໄດ້ທີ່ວ່າສູງທ່ານຜູ້ຊົມ. ແລ້ວກໍຖ້າເວົ້າເຖິງວ່າເປັນຫຍັງເນາະ ເກາະຊິມິລັນຈຶ່ງໜ້າສົນໃຈ ແລ້ວກໍເປັນລະດັບໂລກທ່ານຜູ້ຊົມ. ໜຶ່ງເລີຍກໍຄືຄວາມຫາຍາກ, ເປີດພຽງແຕ່ເຄິ່ງປີເນາະ, ເປີດຕາມລະດູການ. ສ່ວນວ່າບາງເກາະກໍມີການປິດຖາວອນເລີຍເພື່ອຟື້ນຟູທ່ານຜູ້ຊົມ, ເຮັດໃຫ້ດີມານນັ້ນມັນສູງກວ່າຊັບພາຍ. ແນ່ນອນວ່າຄວາມຕ້ອງການສູງກວ່າການຕອບສະໜອງ, ມັນຈຶ່ງສ້າງຄວາມໜ້າສົນໃຈ ແລ້ວກໍເອີ້ນລາຄາໃຫ້ສູງ, ເຮັດໃຫ້ຜູ້ຄົນນັ້ນຍິ່ງຢາກຈະມາຮັບຊົມທ່ານຜູ້ຊົມ. ສອງເລີຍກໍຄື ແບຣນດິ້ງເທົ່າກັບທຳມະຊາດລະດັບໂລກທ່ານຜູ້ຊົມ. ຫີນເຮືອໃບຄືພາບຈຳລະດັບສາກົນ, ນ້ຳທະເລສີຟ້າແບບອັນດາມັນຊິກເນເຈີເນາະ, ທຽບເທົ່າກັບມາລດີບ ເຊິ່ງເປັນສະຖານທີ່ທ່ອງທ່ຽວທີ່ວ່າໂດ່ງດັງລະດັບໂລກແມ່ນບໍ່ທ່ານຜູ້ຊົມ. ສາມເລີຍກໍຄືໂມເດລການຄຸມຄຸນນະພາບເນາະ ທີ່ວ່າບໍ່ເນັ້ນປະລິມານ, ຈຳກັດຄົນເທົ່າກັບຮັກສາປະສົບການ, ຈະບໍ່ກາຍເປັນແມສທົວຣິຊຶມ ຫຼືວ່າແຫຼ່ງທ່ອງທ່ຽວທີ່ນັກທ່ອງທ່ຽວນັ້ນແຫ່ກັນມາ ເຮັດໃຫ້ມັນບໍ່ມີຄວາມເປັນສ່ວນຕົວແມ່ນບໍ່? ແຕ່ວ່ານີ້ຄືການຈຳກັດຮັກສາຄຸນນະພາບ ເຮັດໃຫ້ມີຄວາມລັກຊໍຣີ ມີຄວາມໄພຣເວດຫຼາຍຂຶ້ນ, ເຮັດໃຫ້ມັນເປັນແຫຼ່ງທ່ອງທ່ຽວທີ່ວ່າເອີ້ນລາຄາໄດ້ຂຶ້ນທ່ານຜູ້ຊົມ. ນັກທ່ອງທ່ຽວຈະຮູ້ສຶກເຖິງຄວາມພຣີມຽມ ສະຫຼຸບຕົງໆເນາະ. ແລະ ສີ່ກໍຄື ຊອບພາວເວີທຳມະຊາດໄທ. ໄທນັ້ນບໍ່ໄດ້ຊະນະດ້ວຍເທັກໂນໂລຢີ ແຕ່ວ່າຊະນະດ້ວຍປະສົບການ ແລ້ວກໍຄວາມຮູ້ສຶກທ່ານຜູ້ຊົມ. ສະຫຼຸບສຸດທ້າຍເລີຍກໍຄື ອ່າວເກືອກນັ້ນບໍ່ໄດ້ເປັນພຽງແຕ່ຄວາມສວຍ ແຕ່ວ່າເປັນຕົວຢ່າງຂອງການທ່ອງທ່ຽວເຊີງຄຸນນະພາບທີ່ແທ້ຈິງຂອງໄທ ກໍຄືບໍ່ເນັ້ນປະລິມານ ແຕ່ວ່າເນັ້ນຄຸນນະພາບເນາະ. ເຊັ່ນວ່າການຈຳກັດຄົນເທົ່າກັບເພີ່ມມູນລະຄ່າ, ຮັກສາທຳມະຊາດເທົ່າກັບສ້າງແບຣນ, ປະສົບການພຣີມຽມເທົ່າກັບການແຂ່ງຂັນໃນລະດັບໂລກທ່ານຜູ້ຊົມ. ນີ້ຄືໂມເດລທີ່ຍອດຢ້ຽມເນາະ, ໂມເດລທີ່ໜ້າສົນໃຈຂອງອ່າວເກືອກທີ່ໃນເກາະຊິມິລັນ. ອັນທີ່ຈິງກໍລວມເຖິງທັງເກາະຊິມິລັນທ່ານຜູ້ຊົມ, ແຕ່ວ່າອ່າວເກືອກນີ້ກໍຄືຕິດອັນດັບ 10 ຊາຍຫາດທີ່ດີທີ່ສຸດໃນໂລກປະຈຳປີ 2026. ກໍຕ້ອງຂໍສະແດງຄວາມຍິນດີຕໍ່ກັບຊາວໄທ ຊົງໄທອີກຄັ້ງ. ເລື່ອງຂອງ EP ນີ້ກໍປະມານນີ້. ທ່ານຜູ້ຊົມທີ່ຟັງຮອດຈຸດນີ້ ມີຈຸດໃດຢາກຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທ່ານຜູ້ຊົມທີ່ກ້ອງຄອມເມັນ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.